ນ້ອງເອີຍເນາະ. ຕາມກິນແກງໜໍ່ໄມ້ມາອີກຄືເກົ່າ ພີ່ນ້ອງເອີຍເນາະ. ມາພໍ້ແກງໜໍ່ໄມ້ອີກແລ້ວບາດນີ້ ສາມສາວເຮົາ. ໂດຍ ສະບາຍດີເນາະ. ອົດບໍ່ໄດ້ ກິນກ່ອນ. ສາມສາວຄືເກົ່າ ພີ່ນ້ອງເອີຍເນາະ. ແກງໜໍ່ໄມ້ຄືເກົ່າ. ວານນີ້ຍັງບໍ່ຈຸໃຈບໍ່? ຍັງ. ໂອ້ ພີ່ນ້ອງເອີຍເນາະ. ອາກາດກະເອົ້າໆເນາະ ແຕ່ວ່າລົມແດ່ ພີ່ນ້ອງເອີຍເນາະ. ກໍຜັກຄະຄືເກົ່າ. ຜັກຄະຄືເກົ່າ ປ້າລຸງເອີຍເນາະ. ເອົາ ເອົາ ເອົາ. ມາພີ່ນ້ອງ ຕັດພາບມາອີກບາດນີ້ກະຢູ່ທາງເຮືອນຊານຂອງນ້ອງຫຼ້ານ້ອຍອີກຄືເກົ່າ ພີ່ນ້ອງເນາະ. ໃນລະຫວ່າງທີ່ເຮົາກະລໍຖ້າເສົາ ທາງບ່າວບຸນສາລະວັນເພິ່ນສັ່ງເສົາ. ມັນຍັງມາລະບາດນີ້. ໂອ້ ຜົນລະໝາກລາກໄມ້ ພີ່ນ້ອງເນາະ. ລົດຄັນນ້ອຍໆ ແລ້ວກໍໃສ່ເຕັມທີ່ ພີ່ນ້ອງເນາະ. ເນາະ ໃນລະຫວ່າງການລໍເສົາທີ່ທາງບ່າວບຸນສາລະວັນເພິ່ນສັ່ງ ທາງເພິ່ນກໍແລ່ນເຂົ້າມາ ກໍຍັງບໍ່ທັນຮອດ ພີ່ນ້ອງເນາະ. ກໍລໍຖ້ານັ່ງຫຼິ້ນນັ່ງແອ່ນກັບທາງສາມສາວຄືເກົ່າ ພີ່ນ້ອງເນາະ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເພິ່ງເຄີຍຫຼ້າອີກຄືເກົ່າເດີພີ່ນ້ອງເນາະ. ມື້ນີ້ກໍຍັງບໍ່ທັນໄດ້ອວຍຄືນກັບບ້ານກັບຊ່ອງພີ່ນ້ອງເນາະ ເພາະວ່າວຽກງານຍັງບໍ່ທັນລຸລ່ວງເນາະ. ທາງເສົາເພິ່ນກໍຍັງບໍ່ທັນມາຮອດ ມັນຍັງມາບໍ່ທັນຮອດພີ່ນ້ອງເອີຍເນາະ. ເຮົາກໍຕ້ອງລໍຖ້າເພິ່ນເນາະ ຢ່າງໜ້ອຍໆກໍໃຫ້ໄດ້ເສົາກ່ອນເນາະ ເຮົາຈຶ່ງຊິໄດ້ເດີນທາງຕົວະອວຍຄືນກັບສູ່ພູມລຳເນົາເຮົາກໍໄດ້ເນາະ. ໄປນັ່ງຫຼິ້ນນັ່ງແອ່ນນຳທາງນ້ອງຫຼ້ານ້ອຍ ແລະກະທາງນ້ອງນ້ຳ ແລະກະສາວຈັນ ລໍຖ້າພີ່ນ້ອງເນາະ. ທາງນ້ອງເພິ່ນກະແກງໜໍ່ໄມ້ອີກພີ່ນ້ອງເນາະ ມື້ນີ້ກໍໄດ້. ມື້ວານນີ້ສົງໄສທາງນ້ອງເພິ່ນຍັງບໍ່ຈຸໃຈປານໃດເນາະ ມື້ນີ້ເອົາໃໝ່ ເພິ່ນວ່າແກ້ໂຕພີ່ນ້ອງເນາະ. ກິນສາມຄົນນີ້ບໍ່ນ້ອງຫຼ້າ? ໂດຍ ວ່າຊິພາຊຸມອ້າຍ ແຕ່ດົນໂພດມາ ດົນໂພດ. ຍັງແລ່ນວຽກແລ່ນງານບໍ່ແລ້ວພີ່ນ້ອງເນາະ ນຳເສົາກະທຶກລຶກນອງຢູ່ນີ້ກໍໄດ້. ໂດຍ. ໂຕ ທາງນີ້ກໍຈັກຂາຍສັງອັນນີ້ ມີສັງແດ່ເດ້ເນາະນີ້ເນາະ. ແລ້ວກໍຖ່ານ ໝາກກ້ຽງ ແອັບເປິ້ນ ໂອ້ຍເນາະ ກ້ຽງຄືວ່າໃນລົດກໍມີບໍ່ເນາະ. ທາງປະຕູອາເລຍເພິ່ນກໍຍ່າງຕາກແດດຢູ່ພີ່ນ້ອງເນາະ. ມາແຕ່ເຊົ້າພຸ້ນບໍ່ນ້ອງນ້ຳ? ໂຕ ພີ່ນ້ອງເນາະ. ເຮັດ ມີຄວາມລັບຫຍັງເດ້ບາດນີ້ເນາະ? ບໍ່ມີ. ນ້ອງຫຼ້ານ້ອຍກັບນ້ອງນ້ຳຊຸບຊິບຫຍັງກັນເນາະ ເນາະ ມີຄວາມລັບຫຍັງເດ້ ບອກດີກວ່ານີ້ເນາະ. ບໍ່ມີ. ມີ ບໍ່ມີບໍ່? ແຕ່ແກງໜໍ່ໄມ້. ຄວາມລັບແກງໜໍ່ໄມ້. ແກງໜໍ່ໄມ້ນີ້ແຊບອີ່ຫຼີ. ເນາະ ແຊບຄູ່ມື້ຫັ້ນແຫຼະເນາະ ເວົ້າ. ຂຶ້ນມານ້ອງຈັນ ຂຶ້ນມາ. ນັ່ງ ນັ່ງ ນັ່ງ. ຫຍັງເກາະ ຕະກູ ຕະກູເນາະ ນັ່ງນີ້ເນາະ. ຕະກູ ຕະກູເພິ່ນວ່າເນາະ. ໂຕ ຮ້ອນມື້ນີ້. ມື້ວານນີ້ກິນສົ້ມໝາກມ່ວງບໍ່? ໂຕ ໄປຊ້າ ໄປໄວ ໄປໄວມາຊ້າ ມື້ວານນີ້ກໍໄດ້ເນາະ. ແກງໜໍ່ໄມ້ຄືເກົ່າພີ່ນ້ອງເນາະ. ໜໍ່ໄມ້ຕັ້ງແຕ່ມື້ວານນີ້ບໍ່ ນ້ອງເຈົ້າໄປຫາບໍ່ນ້ອງຫຼ້າ? ບໍ່. ໄປຫາໃໝ່ອີກບໍ່ນີ້ຮະ? ຫາຊື້ແຖວພໍ່ຄ້າ. ໂອ້ ເນາະ ເບິ່ງ ຟັງສຽງຜູ້ແສບຜູ້ສາວກ່ອນເນາະ ວາງໄວ້ນີ້ກໍຊິໄດ້ຍິນດອກເນາະ. ເອົ້າ ເວົ້າເຂົ້າໃຈນຳດີກວ່ານີ້ກໍໄດ້ເນາະ. ຕູ້ພໍ່ຕູ້ແມ່ຢູ່ເຮືອນບໍ່ນ້ອງຫຼ້າມື້ນີ້? ເຮືອນ. ເພິ່ນກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເອົາເນາະ ມາບັດໃດກໍພໍແຕ່ພາເຂົ້າພີ່ນ້ອງເນາະ. ທາງເຮົາກະຜ່ານກິນມາແລ້ວແຫຼະເນາະ ທາງຮ້ານແມ່ຄ້າອາລົມດີເພິ່ນເນາະ. ກໍເລີຍມາລໍຖ້າທາງອັນເສົາ ທາງບ່າວບຸນສາລະວັນເພິ່ນສັ່ງເສົາມາເນາະ ສັ່ງເກົ້າຕົ້ນ ແລ້ວກໍມີບ່າເສົານຳເນາະ ເອົາແບບປະກົບ ເພາະວ່າຢ້ານລົມພັດເນາະ ເພາະວ່າມັນເປີດທາງນັ້ນເປີດໂລ່ງພີ່ນ້ອງເນາະ. ໃຜເປັນຄົນແກງມື້ນີ້? ນ້ານ້ອຍ. ຕ້ອງຊີມເບິ່ງແລ້ວພີ່ນ້ອງເນາະ ນີ້ຮະ ເບິ່ງ ຊີມເບິ່ງນຳແດ່ຊະ. ເອັດ ຕ່າງ ນ້ຳຍັງບໍ່ໄຫຼບໍ່ນ້ອງ? ຍັງ. ບາດໂທ້ ມື້ວານນີ້ແມ່ເຈົ້າແກງເນາະ. ແມ່ນ. ນີ້ພີ່ນ້ອງ ຊີມຄຳນ້ອຍໆ ເຈົ້ານ້ອງມັນຊິບໍ່ອີ່ມ. ເຂົ້າທ່າປັ່ນເຮືອ. ແຊບບໍ່? ບໍ່ ແຊບ. ແຊບ ບໍ່ຕ້ອງວ່າແຊບເນາະ. ແຊບໄດ໋ ແຕ່ວ່າ ເສຍໃຈຈັງຫວະ. ແຕ່ວ່າທາງບໍ່ເພິ່ງນີ້ມັກເຜັດເດ້ເນາະ. ອັນນີ້ຍັງບໍ່ເຜັດປານໃດ ແຕ່ກໍແຊບ. ເຜັດນີ້ທາງບ້ານເຈົ້າເອີ້ນວ່າແນວໃດ? ຮະ? ແຮດ. ພີ່ນ້ອງເນາະ ທາງບ້ານເພິ່ນຊິຢາກເວົ້າຍາກໜ້ອຍໜຶ່ງ ແຕ່ວ່າທາງເຮົາບໍ່ຮູ້ກໍໄດ້ເນາະ. ຕ້ອງຫັນລີ້ນນີ້ ຈະລີ້ນງໍພຸ້ນແຫຼະພີ່ນ້ອງເນາະ. ຍາກ ເວົ້າຍາກຢູ່ເນາະ ແຕ່ວ່າຕາມອັນນັ້ນກໍພາສາທ້ອງຖິ່ນເພິ່ນກໍງ່າຍຄືທາງເຮົານີ້ແຫຼະເນາະ. ອັນນີ້ກິນເຂົ້າເຊົ້າຫຼືເຂົ້າເພນຫຼືເຂົ້າທ່ຽງອັນນີ້? ເຂົ້າເຊົ້າ. ພາກັນລົດຫຸ່ນບໍ່? ບໍ່ ບໍ່ໄດ້ລົດ. ນ້ອງຈັນນີ້ຄືເພິ່ນເສົ້າຕະຫຼອດເດ້ພີ່ນ້ອງເນາະ ເບິ່ງໜ້າເພິ່ນແທ້ໆ ນ້ອງເພິ່ນບໍ່ໄດ້ເສົ້າເດ້ພີ່ນ້ອງເນາະ. ມື້ວານນີ້ມີຄົນຖືກເລກຫຼາຍຢູ່ບໍ່? ບໍ່ຫຼາຍປານໃດ. ອອກເລກຫຍັງກໍມື້ວານ? 11 51 91. 11 ອອກ 11 ອອກ 11 ພີ່ນ້ອງເນາະ ເລກລາວກໍໄດ້. ເຮົາກໍຍັງຄອງຄອຍຖ້າເສົາທາງພໍ່ຕູ້ເພິ່ນຄືເກົ່າພີ່ນ້ອງເນາະ. ຄັນຢູ່ອີກຈັກເດືອນສອງເດືອນນີ້ ຫ້ວຍ ພໍຢາກຮູ້ຫຼາຍເຕີບຢູ່ເດ້ ອັນພາສາທາງບ້ານເພິ່ນນີ້ກໍໄດ້ເນາະ. ເອີຍເນາະ ມາ ມາທາງບ່າວບຸນມາ ກິນປາ ປາຮ່ວມຕ້ອນເພິ່ນວ່າ ຍອດຮ່ວມກັນເດີພີ່ນ້ອງ ເນາະ. ໂດຍ ສະບາຍດີທາງບ່າວບຸນເນາະ. ສະບາຍດີເນາະ ສາມສາວພີ່ນ້ອງເອີຍເນາະ. ມາ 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 ຕະກູ ຕະກູ ພີ່ນ້ອງເອີຍເນາະ. ຕໍ່ໄປສາມສາວນີ້ໃຜຊິໄດ້ຕົກຄານກ່ອນໝູ່ເນາະ. ຕົກຄານ. ຕອນນີ້ກຳລັງຂຶ້ນຄານຢູ່ພີ່ນ້ອງເອີຍ. ນັ່ງຂະເໝົາຢູ່ເນາະ. ມີແຕ່ຂຶ້ນໝົດ. ມີແຕ່ຂຶ້ນໝົດບໍ່? ເນາະ ເນາະ ແກງໜໍ່ໄມ້ຄືເກົ່າບໍ່? ໂອ້ຍ ໂອ້ຍ ເສຍດາຍ ບ່າວບຸນກິນເຂົ້າມາແລ້ວ. ມາເດີ ກິນແກງໜໍ່ໄມ້ ແຊບໆເດີ. ມື້ນີ້ເຮົາເປັນຄົນແກງ. ມື້ນີ້ຈະເປັນຄົນແກງ. ລອງຊີມເບິ່ງຢູ່ບ່າວບຸນນະ. ຂໍໂທດເດີ ມື້ວານນີ້ຂ້ອຍກິນກະເພາະຂ້ອຍຂຶ້ນ. ອຶບ ໂທ້ ຄືນນີ້ແໜ້ນ ເອົາໝອນນອນ ນີ້ ທອງຄຳເດ້ນີ້ ແໜ້ນເດ້ເນາະ. ໂດຍ ເຮົາກິນ ວານກິນຂອງຜິດຫຼາຍຢູ່ພີ່ນ້ອງ ທັງກິນດິບ ລາບຊີ້ນດິບແດ່ ແລ້ວກະ ກິນສົ້ມ ກິນແກງໜໍ່ໄມ້ແດ່ ແລ້ວກະມາກິນສົ້ມອີກ ກິນໝາກມ່ວງປິດທ້າຍອີກ. ທ້ອງຮັບບໍ່ໄຫວເນາະ. ມື້ນີ້ກະ ໂອ້ ຂໍອະນຸຍາດນຳນ້ອງ ນ້ອງເຂົາເປັນ ລອງຊີມເບິ່ງຢູ່ ແຊບໄດ໋ມື້ນີ້. ຮະ? ລອງຊີມເບິ່ງຢູ່ ເບິ່ງເອົາ. ເອົາຈັກຕອນກໍຍັງດີເນາະ ພໍໄດ້ໃຫ້ນ້ອງເພິ່ນບໍ່ຕ້ອງເສຍໃຈແດ່ພີ່ນ້ອງເອີຍນະ ອຸດສ່າແກງມາໃຫ້ກິນແລ້ວບໍ່ຊີມຈັກຄຳ. ໂອ້ຍ ເອົ້າ ບຸນກໍໄດ້ວ່າໄດ້ເນາະ. ເບິ່ງພີ່ນ້ອງເອີຍ ນີ້ຄືຂີ້ມື ໂອ້ ແມ່ນສີມືຂອງນ້ອງຫຼ້ານ້ອຍເດີພີ່ນ້ອງເດີເນາະ. ເດັດ ອື້ຫື ແກງໜໍ່ໄມ້ກໍອະລ່ອຍເໝືອນກັນນະເນຍ. ຢ່າເວົ້າບໍ່ແຊບເດ້ ເວົ້າຕົງໆ ແຊບບໍ່ແຊບກໍເວົ້າຕົງໆ. ຝີມືແມ່ຄືຝີມືລູກ ເອີຍ ຝີມືແມ່ຄືຝີມືລູກ ອັນດຽວກັນເລີຍພີ່ນ້ອງເອີຍເນາະ. ແຊບ ແຊບໄດ໋ພີ່ນ້ອງເນາະ. ອັນນີ້ບໍ່ຕ້ອງເວົ້າ ບໍ່ໄດ້ຕ້ອງຍ້ອງນ້ອງເພິ່ນໄດ໋ພີ່ນ້ອງ. ແຊບດີນ້ອງເນາະ ບໍ່ໄດ້ຍ້ອງໄດ໋ ຕົວະຊື່ ຕົວະຊື່ໆ. ອ້າຍເນາະ ຫັກມຸມເສີຍບໍ່? ພາກັນໄປຫາເອງ ຫຼືວ່າຊື້ນຳທາງ? ຊື້ນຳທາງ ຊື້ນຳແມ່ເຖົ້ານີ້ເດ້. ໃນຕູ້ເພິ່ນຂ້າງເຮືອນເພິ່ນຫາເນາະ. 10,000 ເນາະ. ໂດຍ. ຊື້ຊ່ອຍກັນພີ່ນ້ອງເອີຍ ຫາເງິນຫາຄຳມາຊື້ເຂົ້າຊື້ນ້ຳນັ້ນແຫຼະພີ່ນ້ອງເອີຍເນາະ. ທາງນ້ອງນ້ຳເດ້ຊະ ເປັນໃດນ້ອງນ້ຳເອີຍ? ທາງອ້າຍມາຢູ່ນຳແລ້ວບໍ່? ມາແລ້ວບໍ່? ຮະ? ອ້າຍດຳ ຍັງບໍ່ເມືອຊ້ຳ. ເພິ່ນໄປເຮັດວຽກຕະຫຼອດເນາະ. ໂດຍ. ທາງອັນອ້າຍດຳຄື ກະຄື ອ້າຍດຳ ອ້າຍດຳ ເນາະ ອ້າຍດຳຄືອ້າຍດຳ ອາດຳ ອັນຊື່ອາດຳນີ້ຄືອັນອ້າຍຂອງນ້ອງນ້ຳ ອ້າຍກົກເນາະນ້ອງຫຼ້າ. ເພິ່ນກະຊິແບບອອກໄປຫາເງິນຕະຫຼອດເນາະ ຢູ່ພູຢູ່ຜາ ພໍກຸ້ມປາກກຸ້ມທ້ອງເພິ່ນ ກັບມາບ້ານມາເຮືອນກະຊື້ເຂົ້າຊື້ນ້ຳໄວ້ ຊື້ພິກແປ້ງນົວຫັ້ນແຫຼະພີ່ນ້ອງເນາະ. ພີ່ນ້ອງເພິ່ນຄອມເມັນເຂົ້າມາຫຼາຍຢູ່ເນາະ ຖາມນ້ອງໆເພິ່ນແດ່ເນາະ ນ້ອງຫຼ້ານ້ອຍ ນ້ອງເພັນ ນ້ອງ ນ້ອງນ້ຳ ນ້ຳ ພີ່ນ້ອງເອີຍເນາະ. ໂດຍ. ຮ້ອນໆ ໃສ່ເສື້ອແຂນຍາວບໍ່ຮ້ອນບໍ່ລະ ສາມຊັ້ນສີ່ຊັ້ນວ່າຊັ້ນເນາະ. ບໍ່ໄດ້ຮ້ອນບໍ່ເນາະ? ບໍ່ໃສ່ແລ້ວມັນແຫ້ງ. ອໍ ບໍ່ໃສ່ແລ້ວມັນແຫ້ງເນາະ. ບໍ່ໃສ່ແລ້ວມັນແຫ້ງ ມັນໄໝ້ແຫ້ງ. ເວລາເຫື່ອອອກມັນກໍເຢັນເນາະ. ແມ່ນ. ໃສ່ແຫ້ງຮ້ອນ ມັນແຫ້ງປຽບໆເນາະ. ເອົາ ນີ້ກໍຄືທີ່ໄປທີ່ມາຂອງນ້ອງເພິ່ນໃສ່ເສື້ອສີ່ຊັ້ນພີ່ນ້ອງເອີຍເນາະ. ສີ່ຊັ້ນ. ນ້ອງນ້ຳຈັກຊັ້ນ? ນ້ອງນ້ຳສີ່ ສອງຊັ້ນ ສອງ ສອງ. ນ້ອງນ້ຳນີ້ສອງ ສາມ. ນ້ອງຈັນເດ້ຊະ? ສອງ. ນ້ອງຫຼ້ານ້ອຍເດ້ຊະ? ສອງ. ປ້າໂທ້ເນາະ ຖອດເສື້ອແຂນຍາວອອກມານີ້ຈົນແສບຕາພີ່ນ້ອງເນາະ. ໂດຍ. ຂາວຈູນພູນ ອົບຜິວພີ່ນ້ອງເນາະ. ບໍ່ໄດ້ອົບນະ. ຂໍໂທດຂໍອະໄພພີ່ນ້ອງເນາະ ເວົ້ານົວຫົວມ່ວນ ຫຍອກນ້ອງຫຍອກນຸ່ງເພິ່ນພີ່ນ້ອງເນາະ. ກະມື້ນີ້ທາງອ້າຍມານີ້ກະມາລໍຖ້າເສົາ ແລ້ວກະຊິມາຈັບເດີບັດນີ້ເດີ. ໂດຍ ເດີນທາງປອດໄພ ເດີນທາງປອດໄພເດີ. ໂດຍ ມີແຕ່ພຸ້ນແຫຼະເນາະພີ່ນ້ອງເນາະ ຫຼັງປີໃໝ່ລາວ ຫຼືວ່າສົງການ ໄດ້ພໍ້ກັນອີກ. ອັນນີ້ກະຢູ່ດີມີແຮງ ໂດຍ ສະບາຍດີປີໃໝ່ເນາະ ລ່ວງໜ້າພີ່ນ້ອງເອີຍ. ຫຼິ້ນສົງການກະໃຫ້ລະມັດລະວັງກັນເດີ. ໂດຍ. ການຫຼິ້ນນ້ຳ ຊຸມນ້ອງບໍ່ໄດ້ໄປຫຼິ້ນດອກ. ຂີ່ລົດຂີ່ລາງລະວັງໄດ໋ເນາະ. ລະວັງແຕ່ລົດລາງພາຫະນະຫັ້ນແຫຼະເນາະ. ມີແຕ່ທີ່ເບິ່ງໃນຕູບນີ້ແຫຼະ ເບິ່ງຄົນໄປທ່ຽວ. ນີ້ນັ່ງຫຼິ້ນຢູ່ນີ້ກໍສະບາຍຢູ່ເນາະ ເຮືອນນ້ອງນ້ອຍເພິ່ນພີ່ນ້ອງ. ເອົານ້ຳຫົດ ນັ່ງ ເຮົາຊິຫົດນ້ອງນ້ຳຢູ່ຕູບ ມານັ່ງຈຸ້ມຢູ່ນີ້ນີ້ ບໍ່ບຸນເຊື່ອວ່າຜູ້ບ່າວຂີ່ກາຍໄປມານີ້ຮຽບຮ້ອຍເນາະ. ເຂົາຢ້ານ ເຂົາເຫັນແລ້ວເຂົາຢ້ານ. ເອົາແລ່ນເຂົ້າມາປະແປ້ງແນ່ນອນເນາະ. ບໍ່ປະແປ້ງຜູ້ບ່າວຫຍັງ ປະແປ້ງໝູ່ຕົວເອງ. ບໍ່ ເສຍດາຍແປ້ງປະໃຫ້ເຂົາ. ບໍ່ ແປ້ງມັນຊື້ມາແພງ ເສຍດາຍ. ແປ້ງຊື້ມາແພງ ເສຍດາຍ. ປະໃຫ້ໝູ່ຕົວເອງດີກວ່າເນາະ ເພິ່ນວ່າພີ່ນ້ອງເນາະ. ເຊັດບາດຜູ້ບ່າວແຖວນີ້ນີ້ ບໍ່ກ້າອອກມາແວ່ແລ້ວສະບາຍເນາະ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກະມີສະຕິໃນການຫຼິ້ນການຫົວເນາະນ້ອງເນາະ. ໂດຍ. ເອົາ ຊັ້ນນ້ອງເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງເນາະ. ດຽວບຸນກໍລໍຖ້າທາງສາວເພິ່ນມາກ່ອນບາດທີນີ້ພີ່ນ້ອງເອີຍ. ທາງອັນ ທາງບ້ານເຈົ້ານີ້ກະ ເພິ່ນກະຫຼິ້ນສາດນ້ຳສາດຫຍັງຢູ່ບໍ່ນ້ອງຫຼ້າ? ຫຼິ້ນ ຜູ້ບາງຄົນກະ ແຕ່ສ່ວນໜ້ອຍເນາະ. ແມ່ນ. ຄືທາງອັນບ້ານບໍ່ເພິ່ງ ປະ ທຸກຫຼັງຄາເຮືອນແຫຼະ. ອັນນີ້ກໍຄົນຫຼິ້ນຄືກັນ ຄົນລາວນະ. ທາງນີ້ກໍຫຼິ້ນຄືກັນເນາະ. ທາງບ້ານຂ້ອຍນີ້ ປາໂທ້ ຖະໜົນຫົນທາງນີ້ ລົດນີ້ແລ່ນໄດ້ເລນດຽວ ປົກກະຕິຊິແລ່ນສອງຂ້າງ ແລ່ນໄດ້ເລນດຽວ. ອັນນີ້ຄືກັນ ແຕ່ບ້ານດົງຮອດເຊໂປນ. ແຕ່ບ້ານດົງຮອດເຊໂປນເລີຍ. ຂຶ້ນລົງໄປພຸ້ນບໍ່ໄດ້ ຮອດສະເບາະ. ເພິ່ນຫຼິ້ນນ້ຳນີ້ໄດ໋. ແມ່ນ ຊາຍແດນນີ້ກໍມີໝົດນະ ເນາະ. ມີໂອກາດກໍຢາກຢູ່ຫຼິ້ນຢູ່ຫົວນຳນ້ອງນຳນຸ່ງເພິ່ນຢູ່ພີ່ນ້ອງເນາະ. ແຕ່ວ່າທາງເຮົາກໍຕ້ອງເມືອຊົມມາພໍ່ແມ່ເນາະ ທາງຜູ້ໃຫຍ່ຕາຍາຍເພິ່ນ ແລະ ຢູ່ນຳຄອບນຳຄົວເຮົາກໍໄດ້ເນາະ. ວັນສຳຄັນສຳຄັນແດ່ກໍບາງເທື່ອກໍບໍ່ໄດ້ຢູ່ເນາະ ແລ່ນນຳວຽກນຳງານພີ່ນ້ອງເນາະ. ເຮັດໄດ້ແຫຼະ ກໍຈຳເປັນຄືກັນທາງເຮົາກໍໄດ້ເນາະ. ບໍ່ເຮັດບໍ່ຫາກໍບໍ່ມີ. ມາແລ້ວບໍ່ເສົານັ້ນເນາະ? ໂອ້ ສົງໄສເສົາມາແລ້ວພີ່ນ້ອງເນາະ. ເອົາ ກິນນ້ອງຫຼ້າກິນ. ເຂົ້າເຊົ້າແມ່ນບໍ່ນີ້? ໂດຍ ເຂົ້າເຊົ້າ. ອ້າວ ພາກັນເຮັດຫຍັງຢູ່ ຄືບໍ່ພາກັນກິນເຂົ້າກິນນ້ຳ? ເຂົ້າເວ. ກິນບຸນຈ້າ. ນ້ອງເຈົ້າໄປໃສນ້ອງຫຼ້າ? ບໍ່ ນ້ອງ ໄປຫຼິ້ນ. ນັ້ນນ້ອງຜູ້ຍິງຄືເຈົ້າຫັ້ນໃດ. ໂດຍ. ເພິ່ນຄືບໍ່ຢາກອອກກ້ອງໃຫ້ປ້າລຸງເບິ່ງເນາະ. ໜ້າຄ້າຍຄືກັນເດ້ພີ່ນ້ອງເອີຍເນາະ. ຄືກັນເລີຍໃດ ກັບທາງນ້ອງຫຼ້ານ້ອຍເພິ່ນກະເຫັນຜ່ານໆຢູ່. ມື້ວານມື້ກ່ອນນະ ຄືວ່າເຫັນອັນທາງນ້ອງເພິ່ນອັນ ໄປຫາໜໍ່ໄມ້ ໄປຜູ້ດຽວບໍ່? ກັບໝູ່. ກໍໄດ້ວ່າໄປຜູ້ດຽວເນາະ. ໂອ້ ນ້ອງເພິ່ນບໍ່ຢ້ານບໍ່ຊິໄດ້ເນາະພີ່ນ້ອງ. ລັກແລ້ວລຳ ເຮັດໄມ້ມາແລ້ວບັດນີ້ພີ່ນ້ອງເອີຍເນາະ. ເອົ້າ ສຳລັບຄລິບນີ້ກໍລານ້ອງໆກ່ອນເດີເນາະ. ໂດຍ ເປັນວ່າສະບາຍດີ ໂດຍເນາະ. ພໍ້ກັນຄລິບໜ້າກໍແລ້ວກັນເນາະພີ່ນ້ອງເອີຍເນາະ. ໄປ ທາງເຮົາກໍເອົາໄມ້ເອົາຕອກລົງກ່ອນພີ່ນ້ອງເອີຍເນາະ. ຮຶບ ຮຶບ ມາແລ້ວພຸ້ນນະ. ອຶບ ເຮັດ ໂຄ້ງຮ້ອຍຢີເລີຍພີ່ນ້ອງເນາະ. ອ່ະ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີເນາະ.